າຍດີ ສະບາຍດີ ສະບາຍດີ. ມາແຕ່ໃສນີ້? ມາວຽງ ໄອ້ວຽງ. ເອີ ຄືໄດ້ວ່າມາແຕ່ປົດທຸກຊະດອກ. ໄປປົດທຸກແລ້ວກໍແວ່ຫັ້ນເລີຍ. ເຮົາຄືວ່າຫງາໄປໃສເດ້ວະ. ໄປໄວ ສັງເກດວານນີ້ ວານນີ້ອັນຕອກຫຼັກ ເອົາພ້າຕອກວານນີ້ ພໍດີພ້າຫຼຸດມື ພໍດີອັນສິວໜ້າແຂ້ງນີ້ແຫຼະ. ເບິ່ງ ຂໍໂທດເດີພີ່ນ້ອງເດີ ນີ້ນະ ຖືກຕີນໜ້ອຍໜຶ່ງພີ່ນ້ອງເອີຍນີ້. ຕົກໃຈມື້ວານນີ້ ຈົນຕົກໃຈເຊັດວ່າ ແຂ້ງຂາດແທ້ໆວ່າ. ເອົາພ້າບັກເຂົ້າໆ ໄດ້ພ້າຫາ ພ້າບັກໃຫຍ່ໆ ບັກເຂົ້າໆໜຶ່ງ ເຮົາໄດ້ຈັບຕອກຫຼັກ ປອກ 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 ພົດ ບາດສຸດທ້າຍເພິ່ນວ່າຫຼຸດມື ເກືອບ ປາດໂທ້ ວ່າວານນີ້ ຈົນຕົກໃຈ ລູບເບິ່ງແຂ້ງຕົວເອງ ໂອ້ຍ ໄຄແນ່ວ່າ ປູນພົດໂອບຢູ່ເດ້ແຂ້ງມື້ວານນີ້ຮະ ປູນເຕັມຢູ່ ຄືວ່າ ເອົ້າ. ພີ່ນ້ອງເອີຍເນາະ ເປີດພາບຂຶ້ນມາ ໂອ້ ນີ້ບໍ່ຄຳຢູ່ຜູ້ດຽວ ມີຫຍັງເກາະ ຊິໄປປະແລ້ວບໍ່? ໄປທຳບຸນຄືກັນແຫຼະ. ແຕ່ວ່າບໍ່ອາດຈະໄປໃສ. ໂດຍ ໂດຍ ໄປແລ້ວ ແລ້ວ ໄວ້ກັບໄປກ່ອນ. ດຽວແລ້ວທຸລະຈັ່ງມາ. ໂດຍ ໂດຍ ໄປ ດຽວທາງນີ້ນັ່ງຖ້າເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລ້ວກໍຢູ່ທາງຕ່າງປະເທດເດີພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ວ່າມື້ວານນີ້ເນາະ ນ້ອງພັດໄຊບໍ່ໄດ້ເຂົ້າມາຫາທາງລຸງອາດຊ່ວງແລງພີ່ນ້ອງເນາະ ກໍຄືເຫັນພີ່ນ້ອງເນາະ ນ້ອງພັດໄຊກໍຖ່າຍຄລິບໃຫ້ FC ເບິ່ງຢູ່ພີ່ນ້ອງເນາະ. ຖ້າຜູ້ໃດໄດ້ເບິ່ງເນາະ ຄືນ້ອງພັດໄຊກໍເທຮ້ານພີ່ນ້ອງເນາະ ເທກັນເປື້ອນ ເທພື້ນຫັ້ນແຫຼະພີ່ນ້ອງເອີຍ. ກໍຈົນເດິກພີ່ນ້ອງ ວານນີ້ເນາະ ເບິດມື້ເບິດເວັນເລີຍພີ່ນ້ອງເອີຍ. ປ້າ ຈົນ 9 ໂມງເຄິ່ງ 9 ໂມງແລງນີ້ນະພີ່ນ້ອງເນາະ ຄືວ່າ 9 ໂມງຈັກທຸ່ມພີ່ນ້ອງ 3 ບໍ່ 3 ທຸ່ມບໍ່ 3 ທຸ່ມ 4 ທຸ່ມພີ່ນ້ອງ ແລ້ວມື້ວານນີ້ ລຸຍພີ່ນ້ອງເນາະ ນ້ອງພັດໄຊຈົນອີລາກອີເລືອໄປພີ່ນ້ອງເອີຍ ຈົນເກືອບບໍ່ໄຫວເນາະ. ປວດເບິດແຂນນີ້ພີ່ນ້ອງ ແຂນເບິ່ງນີ້ນີ້ ຍູ້ລໍ້ຈົນບໍ່ຢາກໄດ້ພີ່ນ້ອງເອີຍ. ມັນແບບວ່າບໍ່ໄດ້ຄ່ອຍເຮັດວຽກໜັກຫັ້ນນະພີ່ນ້ອງເນາະ ແບບວ່າບໍ່ຄ່ອຍເຮັດວຽກໜັກ ແບບດົນໆເຮັດເທື່ອໜຶ່ງຫັ້ນນະເນາະ. ແລ້ວບາດນີ້ເຮົາມາເຮັດວຽກແບບປະສົມປູນ ວຽກກໍ່ສ້າງນີ້ມັນແພ້ກຳລັງພີ່ນ້ອງເນາະ. ມັນຊິວ່າໃດພີ່ນ້ອງເອີຍ. ມືຊ່າງນ້ອງພັດໄຊກໍໝຸ່ນເບິດເລີຍພີ່ນ້ອງ ມື້ວານນີ້ກໍເນາະ ມືແດງເບິດ ໝຸ່ນເບິດພີ່ນ້ອງເອີຍ. 9 ໂມງພີ່ນ້ອງເນາະ 9 ໂມງເຄິ່ງ ພໍດີຮອດເຮືອນ ອາບນ້ຳອາບໃນແລ້ວ ເກືອບ 11 ໂມງພີ່ນ້ອງເນາະ ເກືອບ 5 ທຸ່ມ 6 ທຸ່ມບໍ່ພີ່ນ້ອງເອີຍ. ບໍ່ໄຫວວ່າ ແຕ່ຫັ້ນກໍຍັງບໍ່ທັນແລ້ວຊ້ຳພີ່ນ້ອງເອີຍ ຍັງເຫຼືອເທທາງໜ້າອີກ ເທແບບວ່າໃຫ້ມັນເຈື່ອນລົງຫັ້ນນະພີ່ນ້ອງເນາະ ແບບວ່າເທແບບນີ້ແຫຼະ ໃຫ້ ຈັກຊິອະທິບາຍແນວໃດພີ່ນ້ອງເນາະ. ເທບ່ອນນັ້ນໃຫ້ຄົນຍ່າງຂຶ້ນມາງ່າຍຫັ້ນແຫຼະພີ່ນ້ອງເອີຍ ມັນຍັງເປັນຕົມຢູ່ພີ່ນ້ອງເອີຍເນາະ. ພີ່ນ້ອງເນາະ ມາມື້ນີ້ກໍເຂົ້າມາຫາທາງເນາະ ກໍໄດ້ຄືວ່າບໍ່ມີຄົນຢູ່ຊ້ຳປະຈັກພີ່ນ້ອງເນາະ ເຫັນແຕ່ທາງເອື້ອຍລາວກິນກະ ແຕ່ວ່າລາວກໍໄປປົດທຸກແຫຼະພີ່ນ້ອງເນາະ. ທາງລູກງານເຂົາເຈົ້າກໍໄປປົດທຸກປົດຫຍັງບໍ່ເນາະ ເບິ່ງແນມຫາກໍຄືວ່າບໍ່ເຫັນພີ່ນ້ອງເອີຍ. ເຫັນແຕ່ຄົນເພິ່ນມາເຮັດໄຮ່ເຮັດນາແຫຼະທາງນັ້ນເນາະ. ປ້າດ ສົງໄສນາລວມນາທະຫານໄປແລ້ວພີ່ນ້ອງເອີຍ ເຕັມຢູ່ທາງນັ້ນ. ເອົາໆ ພີ່ນ້ອງເອີຍເນາະ ຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຍັງເມື່ອຍເດ້ພີ່ນ້ອງ ວານນີ້ກໍເວົ້າກໍຍັງບໍ່ຢາກອອກ ເວົ້າກໍຍັງບໍ່ຢາກເປັນຊ້ຳມື້ນີ້ເນາະ. ມັນເມື່ອຍແລ້ວເຮົາບໍ່ຢາກເວົ້າພີ່ນ້ອງເອີຍເນາະ. ບໍ່ວ່າໃຜ ຕົວນີ້ພີ່ນ້ອງເອີຍເນາະ ນ້ອງພັດໄຊສັງເກດເບິ່ງຫຼາຍຄົນກັບໃຜ ຄະແນນແບບເມື່ອຍແຮງໆນີ້ກໍບໍ່ຢາກເວົ້າພີ່ນ້ອງເນາະ. ມັນເວົ້າບໍ່ອອກແດ່ພີ່ນ້ອງເອີຍ. ນີ້ກໍຍັງລອຍແຂນລອຍຂາຢູ່ ນອນມື້ເຊົ້ານີ້ກໍຈົນບໍ່ຢາກລຸກພີ່ນ້ອງເອີຍ ຈົນບໍ່ຢາກລຸກແຕ່ບ່ອນເນາະ. ອ່ະ ພີ່ນ້ອງເອີຍ ຊື້ນ້ຳກ້ອນມາໃຫ້ລາວໄວ້ຊະເດ້ ວັນນີ້ເນາະ ໄວ້ກະຕິກໃຫ້ລາວກ່ອນບໍ່. ຈັກລາວຊິມາຕອນໃດ. ໂອ້ ທາງໜ້າກໍຍ່າງເດັ່ງໆໄປເຂົ້າປ່າ. ທາງແມ່ບົວຄຳ ດຽວລາວວ່າເນາະ ເບິ່ງລົດກໍຍັງບໍ່ໄດ້ລ້າງເລີຍພີ່ນ້ອງເນາະ ລຸຍເປັນລຸຍ ລົດກໍໄດ້ ຍາມຝົນແດ່ພີ່ນ້ອງເນາະ. ເບິ່ງຕີນລົດຈັກຈົນຫ້ຽນ. ຫາລ້າງລົດໄວ້ກ່ອນພີ່ນ້ອງເນາະ ຄັນຊິມີເວລາ ວຽກຫຼາຍພີ່ນ້ອງເອີຍ ຊ່ວງນີ້ ຊິໄປລ້າງຢູ່ຮ້ານກໍບໍ່ໄດ້ເອົາໄປ. ຂີ້ຕົມຕິດເບິດ ເອົາເຂົ້າເຮືອນເປື້ອນເບິດເຮືອນຊານພີ່ນ້ອງເນາະ. ໄປ ໄປ ໄດ້ ໄດ້. ຢູ່ໃສເດ້ນະລຸງນະ ເພິ່ນເຂົ້າປ່າບໍ່ ຄືຢູ່ໃສພີ່ນ້ອງເນາະ. ເອົານ້ຳກ້ອນໄປໄວ້ໃຫ້ລາວກ່ອນ ເປື່ອຍເບິດແລ້ວ. ໂອ້ ບໍ່ຈີດລະວ່ານະ ເລາະຂຸດຫຍັງບໍ່. ບໍ່ໄດ້ ເພິ່ນບໍ່ໄດ້ຢູ່ໄດ໋ພີ່ນ້ອງເນາະ ບໍ່ໄດ້ມີຄົນຢູ່. ເບິ່ງ ສ່ອງເບິ່ງກ່ອນ ລຸງງາດຢູ່ບໍ່? ນີ້ທີ່ຢູ່ ຫ້ອງນອນເພິ່ນກໍເພິ່ນຫາແນວ ເພິ່ນເອົາຜ້າເອົາຫຍັງມາຂັນພີ່ນ້ອງເນາະ ເຮັດເປັນບ່ອນຕາກເຄື່ອງເລີຍ ຂັນເຄື່ອງກາງ. ມາວັນນີ້ໄມ່ພົບໃຄ ເພິ່ນໄປໃສເດ້ ໄປຫາຫຼິ້ນບໍ່ລຸງອາດເນາະ ຄືວ່າໄປເຂົ້າປ່າ. ໂຕນີ້ກໍຍັງເຕັມຢູ່. ໃສ່ບໍ່ໄດ້ ໄດ້ແຕ່ຖົງດຽວ. ເອົາ ຖ້າລາວມາເຮັດເອງພີ່ນ້ອງເອີຍ ຖ້າທາງອາດເພິ່ນມາ. ເບິ່ງ ມາເບິ່ງຫ້ອງຄອກຫ້ອງຄົວລາວ ຄອກກອກຄອກໄກ່. ນີ້ພີ່ນ້ອງເນາະ ຄອກໄກ່ລາວກໍໄດ້. ໂອ້ ໂທ້ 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 ເປດ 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 ຂີ້ຕົມໄປເປດ. ຜູ້ໃດພີ່ນ້ອງເນາະ ຍ່າງມາແລ້ວ ຜູ້ ຜູ້ ເຫັນແຕ່ເສື້ອແດງໄປແວັບໄປແວັບມາ ຜູ້ ມາເນາະ ມາແຕ່ຫຼິ້ນບໍ່? ໂອ້ ພີ່ນ້ອງເອີຍ ຕະໂກະຕະໂກະມາເລີຍ. ຍ່າງມາແຕ່ຖຽງນັ້ນປະຈັກພີ່ນ້ອງເອີຍ. ເພິ່ນບໍ່ເຫັນລົດນ້ອງປາໄຊບໍ່ເນາະ ນ້ອງປາໄຊຂີ່ມາກີ້ນີ້. ນ້ອງປາໄຊວ່າຄິດວ່າເພິ່ນໄປເຂົ້າປ່າຊະດອກ. ພາບຢູ່ນີ້ພີ່ນ້ອງເນາະ ມື້ນີ້ກະເຂົ້າມາກະຊິອອກເມືອວຽກອີກພີ່ນ້ອງເອີຍ ວຽກຫຼາຍ ກະຊິອອກມາຫາເຝົ້າໂຮງເຝົ້າຮ້ານໃຫ້ແມ່ ຂາຍເຄື່ອງໃສ່ແມ່. ຊ່ວງນີ້ກໍຍັງບໍ່ໄດ້ໄປໃສລະ ກັບ FC ເພິ່ນວ່ານ້ອງບັດໄຊມາແຕ່ຫາແຕ່ທາງລຸງອາດ ບໍ່ມີທາງໄປແລ້ວບໍ່ ເພິ່ນວ່າເນາະ. ບາງຄົນພີ່ນ້ອງເອີຍ ບາງຄົນກໍຢາກໃຫ້ເຂົ້າມາຫາທຸກມື້ພີ່ນ້ອງເນາະ. ກະຖາມວ່າບໍ່ມີທາງໄປບໍ່ ມັນກໍມີຢູ່ພີ່ນ້ອງທາງໄປເນາະ ແຕ່ວ່າບໍ່ມີລົດໄປຊື່ໆ ພີ່ນ້ອງເອີຍ. ຂີ່ລົດຈັກນີ້ກໍມັນ ແມ່ກໍໃຊ້ນຳແດ່ພີ່ນ້ອງເອີຍ ມີແຕ່ລົດອີ່ຫ້າງ ແລ້ວມັນໄປຮອດບໍ່ໄດ້ໄກພີ່ນ້ອງເອີຍ. ມື້ວານນີ້ກໍບ່າວນິວເພິ່ນມາຊວນໄປທາງພຸ້ນ ພະລານ ມື້ວານນີ້ເນາະ ແຕ່ວ່ານ້ອງພາໄຊເພິ່ນຄາວຽກມື້ວານນີ້ເນາະ ຄາເທພື້ນຫັ້ນແຫຼະ ເພິ່ນຄາໄປຊວນນັ້ນໄປຫາສາວພອນ ນ້ອງພອນຫັ້ນແຫຼະພີ່ນ້ອງເນາະ ທີ່ກຳລັງວ່າເປັນກະແສຢູ່ໃນຊ່ວງນີ້ພີ່ນ້ອງເນາະ. ໂອ້ ບ່າວເງາະປ່າ ມື້ນີ້ປ່ຽນຊຸດມື້ນີ້ເນາະ. ມາທາງໃດຫັ້ນນະ? ອ້າວ ງຽບ ທາງນີ້. ຮະ? ສະບາຍດີເດີບໍ່? ຍ ສະບາຍດີ ສະບາຍດີ ສະບາຍດີ. ມາແຕ່ໃສນີ້? ມາຫຍັງໄອ້ວຽງ. ເອີ ຄືໄດ້ວ່າມາແຕ່ປົດທຸກຊະດອກ. ໄປປົດທຸກແລ້ວກໍແວ່ຫັ້ນເລີຍ. ເຮົາຄືວ່າຫງາຍໄປໃສເດ້ວະ. ຄິດວ່າບໍ່ຢູ່ນະ ຄິດວ່າບໍ່ຢູ່ແລ້ວວະ. ບໍ່ຈີດມາທາງໃດບໍ່ຈີດ? ມາແຕ່ເຮືອນ. ມາແຕ່ເຮືອນ. ມື້ນີ້ປ່ຽນຊຸດແລ້ວພໍດີເນາະ. ປ່ຽນມາແລ້ວ. ເອົາມາໃສອັນນີ້ຊຸດນະ? ຊຸດເອົາມາໃສ? ຊື້ເອົາ. ຊື້ເອົາ. ແປງໃສ່ໃໝ່ແດ່ ລົ້ນແດ່. ຊື້ແຕ່ນ້ຳກ້ອນມາໃຫ້ລາວ ພີ່ນ້ອງ ມື້ລະສອງຖົງ ຄັນເປັນເງິນກໍມື້ລະ 10 ພັນ 10 ພັນ. ຂໍໃຫ້ລາວໄດ້ກິນເຢັນ. ກິນໄປກິນ. ຈີດຈາດ. ເຮັດຫຼາຍໆເດີ ເຮັດຫຼາຍໆເດີ. ສະໜັບສະໜູນນ້ຳແຂງເນາະ. ບໍ່ເບິດເນາະ ຄັນສອງຖົງເຫຼືອເນາະ ມື້ໜຶ່ງນີ້. ມັນມີນ້ຳເດ້. ມີນ້ຳແລ້ວແຮ່ງເງິນເປື່ອຍ. ນ້ຳກັບນ້ຳແຂງຫັ້ນແຫຼະ. ດຽວບໍ່ ມາແຕ່ດົນແລ້ວບໍ່? ປະມານ 10 ປາຍນາທີ 20 ນາທີ. ເຂົ້າຫ້ອງນ້ຳ ເຂົ້າຫ້ອງນ້ຳຍ່າງໄປວຽງເລີຍ. ໄປເຂົ້າທາງໃດດຽວນີ້? ໄປມື້ເຊົ້ານີ້ໄປທາງພຸ້ນ ສາຍໆມາບວດອີກແລ້ວໄປທາງນີ້. ໄປສອງເທື່ອແລ້ວມື້ນີ້. ສອງເທື່ອ. ກໍຊິລຳບາກໜ້ອຍໜຶ່ງເນາະ. ຄະແນນໃຫ້ເລືອກສອງຢ່າງນີ້ ຍັງເລືອກອັນເດີມບໍ່? ລະຫວ່າງຫ້ອງນ້ຳກັບອັນເກີຍນີ້. ສົມມຸດວ່າເລືອກ ສົມມຸດວ່າເລືອກໄດ້ຫັ້ນນະ. ແລ້ວແຕ່ເພິ່ນຊິເຮັດໃຫ້. ແຕ່ວ່າຢາກໄດ້ສຸດໆນີ້ຫ້ອງນ້ຳ. ໂດຍ. ໄປໄກເນາະ ໄປ ແຮ່ງອັນຄືລາວເວົ້າແຫຼະ ຊ່ວງນີ້ພຸ້ນ ຍາມໄຮ່ຍາມນາຄົນກໍອອກມາຫຼາຍ. ໄປຕອນເວັນກໍຍາກເນາະ. ສົມມຸດວ່າປວດຕອນເວັນນີ້ ຖືກຊ່ວງໝູ່ໄປຫາເຫັດ ພຸ້ນໄປນັ່ງຕະໂປດຄືລາວເວົ້າ ພໍແຮງ. ມັນຈະເອກັນເນາະ. ກໍຈຳເປັນແຫຼະ ໝ່ອງຫັ້ນກໍໄດ້ເນາະ ຈີນເນາະ. ມື້ນີ້ຍັງບໍ່ມີຄົນມາຫາບໍ່? ບໍ່. ໂອ້. ໄດ້ຫຍັງກິນເຂົ້າເຊົ້າມື້ນີ້? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຊ້ຳ. ບໍ່ມີແນວກິນບໍ່? ແມ່ນ. ເອົາ ວ່າເບິ່ງໄປນັ່ງລົມກັນຢູ່ພຸ້ນປະ ຂາດຢືນແລ້ວ ຢ້ານເຈົ້າເມື່ອຍຢືນ. ເກືອບມັນກໍສູສີແຮງເນາະ ກິນເຮັດຫຍັງກິນ. ເຮັດຫຍັງ? ເຮັດຫຍ້າເຮັດເຫຍື້ອກິນໄປມົ້ວເດີ ເຫັດອີກອັນຕະລາຍເດີເນາະ. ກິນເຫັດເບື່ອເຫັດຫຍັງກໍຫ້ວຍ ບາງຄົນກໍຂໍໂທດນຳເນາະ ເສຍຊີວິດຍ້ອນໄດ໋. ເພິ່ນຮູ້ຈັກດອກ ເຫັດກິນ ເຫັດກິນ. ແຕ່ລຸງອາດນີ້ບໍ່ຮູ້ເດ້ ຮູ້ຈັກແຕ່ເຫັດລະໂງກກັບເຫັດປວກ ເຫັດບົດ ເຫັດເຜາະ ເຫັດຫູໜູ ເຫັດຫຍ້າເຫັດເຫຍື້ອບໍ່ຮູ້ຈັກ. ແມ່ນແຫຼະ ກິນໄປມົ້ວຫຼາຍກໍຫ້ວຍ ອັນຕະລາຍເດ້. ຂະໜາດຜູ້ເພິ່ນນັ້ນຢູ່ປ່າຢູ່ດົງ ເພິ່ນວ່າ ເຫັນວ່າຊ່ວງໜຶ່ງ ອັນພີ່ນ້ອງອ້າຍຕຽງກະເສຍຊີວິດຍ້ອນກິນເຫັດບໍ ພີ່ນ້ອງເນາະ ຄືວ່າໄດ້ຍິນຂ່າວເນາະ. ອັນຕະລາຍ ເຫັນວ່າເຫັດກັນເນາະ ກິນເທົ່າທີ່ກໍບໍ່ໄດ້. ບໍ່ມີຂອງກິນເລີຍບໍ່ມື້ນີ້? ບໍ່ມີ. ອໍ ວານນີ້ບໍ່ມີຄົນເຂົ້າມາຫາເລີຍບໍ່ຊະ? ມີ. ມີຢູ່. ຫຼາຍຄົນຢູ່ເຂົ້າມາເມື່ອວານ. ງານນີ້ເພິ່ນບໍ່ໄດ້ເຂົ້າມາຫາເລີຍ ຊ່ວງແລງ ຍາກຄາເທພື້ນ. ແລ້ວແລ້ວບໍ່? ແລ້ວແຕ່ທາງໃນ ຍັງເຫຼືອທາງນອກ ເຫຼືອອັນໜ້າທາງ ຈັ່ງວ່າ ຈັກຊິໄດ້ເທບໍ່ໄດ້ເທ ແຮ່ເບິດແຫຼະ ແຮ່ຊາຍເບິດ ຢ້ານທາງອັນເຈົ້າຂອງເຮືອນເພິ່ນ ຄັນເພິ່ນຊື້ມາກະເທ. ວານນີ້ຈົນອັນ 9 ໂມງ ເກືອບ 10 ໂມງນະ ວານນີ້ 9 ໂມງແລງ ເຮັດນະຈົນເດິກ ລຸຍ. ແຫຍ່ລົງໄປແລ້ວ ແຫຍ່ລົງໄປແລ້ວ ແຫຍ່ເອົານ້ຳເຢັນຫັ້ນແຫຼະ. ມີຫຼາຍເຮືອ ວານນີ້ເກືອບບໍ່ແລ້ວ. ອີລາຄາກເທື່ອໄປວ່າ. ຕື່ນມາຈົນປວດເບິດກະຕົນກະໂຕ ມືກໍຈົນໝຸ່ນເບິດມືເບິ່ງນີ້ ຈົນຫຼອກເຈັບເບິດເລີຍນະ ເຈັບເບິດແຂນຂາ. ຮະ? ສົມປູນ ຄົບຫັ້ນແຫຼະ ຄົນປູນ ປະສົມປູນຫັ້ນແຫຼະ ຍູ້ລໍ້ຈົນບໍ່ຢາກໄດ້ວານນີ້ ປວດແຂນເບິ່ງນີ້ ປວດແຂນເບິ່ງຊ້າຍ ປວດແຮງ ຈົນວ່າຊິບໍ່ໄຫວ ຈົນວ່າຊິຂໍເມືອນອນກ່ອນແລ້ວທີແລກ ເພິ່ນອີ່ຕົນພໍ່ ພໍ່ເຮັດຜູ້ດຽວ ອີ່ຕົນລາວ ຊິໜີໄປກ່ອນກະຊ່ອຍກັນ. ຊີ້ນແຫ້ງຊີ້ນຫຍັງກໍບໍ່ມີເລີຍບໍ່? ບໍ່ມີ. ອໍ ເບິດ ເບິດເລີຍ. ເບິດເລີຍ ບໍ່ມີແນວກິນກັບເຂົ້າເລີຍ. ກິນຫຍັງບຸເລີຍ ເພິ່ນເຮັດຫຍັງບຸ. ເຮົາກໍບໍ່ໄດ້ຊື້ຫຍັງເຂົ້າມາໃຫ້ມື້ນີ້ ບໍ່ມີເງິນສົດແດ່ພີ່ນ້ອງເອີຍເນາະ ເງິນເບິດກ້ຽງ. ນ້ອງບັດໄຊກໍຍັງເຫຼືອແຕ່ຕູດຕອນນີ້. ຍັງເຫຼືອແຕ່ຕູດ. ເບິດເງິນຄັກ ເບິດເງິນແດ່ ບໍ່ມີເງິນຈັກກີບເລີຍຕອນນີ້. ຍັງບໍ່ໄດ້ຂໍຢືມແມ່ເພິ່ນໃໝ່ຊ້ຳ ຊິຢືມເພິ່ນອີກແລ້ວຈັກພັນພີ່ນ້ອງເນາະ ຢືມເທື່ອລະພັນ ເທື່ອລະພັນ. ເມື່ອລະບໍ່ຈີດ. ສ່ຳຊາໄດ້ເງິນເດືອນພີ່ນ້ອງເອີຍ. ຟັງເບິ່ງມື້ແລງຄັນວ່າໄດ້ເຂົ້າມາ ໄດ້ຊື້ຂອງກິນມາໃຫ້ ເພາະວ່າຍັງບໍ່ໄດ້ໄປຮ້ານ. ມື້ນີ້ຕື່ນຂຶ້ນມາກໍກິ້ງຊ້າຍກິ້ງຂວາ ເມື່ອຍປວດກະໂຕແຮງເລີຍ ຈົນຂີ້ຄ້ານຮອດລຸກ ຄັນເຮັດວຽກໜັກນີ້. ດົນໆເຮັດທີເທື່ອໜຶ່ງເນາະ. ແມ່ນ ດົນເຮັດເທື່ອ ມັນກໍບໍ່ເຄີຍໂຕ ມັນກໍເຈັບ. ຝົນຕົກບໍ່ມື້ເຊົ້ານີ້? ບໍ່ນາ ຕົກແຕ່ມື້ຄືນນີ້ຄືຄ່ອຍ ຕົກປົກໆແປກໆບໍ່ມື້ຄືນ ພໍເປັນຄວາມຝັນນີ້ແຫຼະ. ດິນກໍຍັງຊ່ວມບໍ່ໄດ້ເລີຍ ດິນກໍເນາະ. ຍັງໜ້ອຍດຽວນະ ຍັງປະມານ 60 70 ລໍ້ປະມານນີ້. ຖ້າມັນສ່ວນໄດ້ກໍມື້ສອງມື້ກໍຄືຊິແລ້ວ. ໂດຍ ຄັນເຮັດອີ່ຫຼີກໍມື້ດຽວ ເຮັດສາມສີ່ຄົນມາຊ່ອຍກັນເນາະ. ຄັນບ່າວຈີດລາວຢູ່ຊ່ອຍ ກັບເຖົ້ານະມາຊ່ອຍ ກໍຈັກວ່າແລ້ວໄວຢູ່ບໍ່ຈັກ. ເຮົາມາແຊກໍຊ່ອຍຢູ່ດອກພີ່ນ້ອງເນາະ ຊ່ອຍສ່ຳໄວ. ຄັນຊ່ວງບໍ່ມີວຽກກໍຊ່ອຍຫຼາຍພີ່ນ້ອງເນາະ. ຊ່ວງນີ້ເພິ່ນວຽກຫຼາຍ ເຂົ້າມາຢ້ຽມເພິ່ນແລ້ວກໍອອກເມືອພີ່ນ້ອງເອີຍເນາະ. ກໍເພິ່ນກໍບໍ່ຄ່ອຍມີວຽກເດ້ຊ່ວງນີ້. ຄອກໄກ່ລາວແລ້ວແລ້ວບໍ່ ຄອກໄກ່ລາວ? ຈັກ ບໍ່ຈັກ ເຮັດນຳບໍ່ເປັນດອກວ່າໃສ ເຮັດນຳບໍ່ເປັນ ຂ້ອຍຊິບໍ່ເຮັດນຳ. ຈັກລາວເຮັດຈັ່ງໃດ ຈັບໄມ້ເທື່ອລະອັນ ຜູ້ຂ້າເຮັດນຳບໍ່ເປັນ. ເລີຍປ່ອຍໃຫ້ລາວເຮັດຜູ້ດຽວ ຕ່າງຄົນຕ່າງເຮັດໄປ. ແຕ່ເຮັດບໍ່ຖືກໃຈ ຮ້າຍກັນອີກເນາະ. ໂດຍ. ລາວກໍເຮັດໄປຕາມລາວຫັ້ນແຫຼະເນາະ. ເຮັດໄປຕາມມັນພາສາລາວຫັ້ນແຫຼະພີ່ນ້ອງເອີຍ. ເຈົ້າໄປຂັດລາວອີກເນາະ ເຮັດແບບນັ້ນແບບນີ້ອີກ ຜິດກັນຍ້ອນໄດ໋. ເຮົາກໍເຮັດນຳຜູ້ຊາຍເຮົາເຮັດ ເຮົາຢາກເຮັດຢາກໃຫ້ມັນແລ້ວ. ເຮັດ ລາວກໍເຮັດໄປເລື້ອຍ ໆ ເຮັດໄປເລື້ອຍໆຕິ. ເລືອກໄມ້ ເລືອກໄມ້ນັ້ນ ໄມ້ນັ້ນ ຈັບໄມ້ນີ້ແຍງຢູ່ ພໍສ່ຳນັ້ນ ເຮັດນຳບໍ່ເປັນ. ຄັນເຮັດ ຢາກເຮັດຄັກກໍໄດ້ເນາະ. ໂດຍ. ມື້ນີ້ວ່າຊິເກັບໄມ້ອັນນີ້ອອກ. ໄມ້ໃສ? ໄມ້ຫັ້ນແຫຼະ ໄມ້ກອງຢູ່ໃນຮົ້ວ ເກັບໄປກອງໄວ້ພຸ້ນ. ໄວ້ບ່ອນດຽວ. ໂດຍ. ເປື້ອນແທ້ວ່າ. ເດີ ບໍ່ມີແນວເຮັດກໍຄ່ອຍເກັບໄປ. ບໍ່ຢາກເຂົ້າບໍ່ຊະ? ບໍ່. ຊື່ໆຢູ່ຕິ? ຊື່. ພຸ້ນແຫຼະ 10 ໂມງ 11 ໂມງພຸ້ນແຫຼະ. ບັນຍາກາດດີເດ້ມື້ນີ້ກະເນາະ. ບັນຍາກາດດີແຕ່ໂທລະສັບຂາທີ່ບໍ່ໄດ້ສາດບໍ່ໄດ້. ບັນຍາກາດດີຕອນເຊົ້າ ບັດມື້ວະ ຊ່ວງທ່ຽງໆ ວ່າແດດແຮງຢູ່ແທ້ວານນີ້ກະ ເກືອບເປັນວິນມື້ວານນີ້ກະ. ເຕັມສາດເຕັມຮ້ອຍກະໃຊ້ກະບໍ່ເກີນ 30 ນາທີກະເບິດແລ້ວ. ແບັດມັນເສື່ອມບໍ່? ບໍ່ແມ່ນ ມັນເປັນນຳໄຟ. ເອີ. ເຮົາສາດກັບອັນນີ້ ໂທລະສັບມີແຕ່ຊິເຈັ້ງຫັ້ນແຫຼະ. ສາກເຕັມຢູ່ ເຕັມແຕ່ອັນເປີເຊັນມັນຊື່ໆ ແຕ່ມັນບໍ່ທົນບໍ່? ແມ່ນ. ຊິເຊົາໃຊ້ແລ້ວ ເສຍດາຍໂທລະສັບ ມັນຊິເສຍຊື່ໆ. ບໍ່ມີໄຟສາກເນາະ. ໂດຍ. ແລ້ວມີ power bank ພໍໄດ້ອັນສາກນຳ power bank ເນາະ ມັນກໍຊິໄຄກວ່ານີ້ຢູ່ພີ່ນ້ອງເອີຍ. ສາກອັນນີ້ໂທລະສັບເສຍ ເຂົາວ່າໂທລະສັບເສຍໄວ. ເອີ ສາກນຳ power bank power bank ເບິດແລ້ວກໍເປັນຫາຂໍສາກນຳເພິ່ນຜູ້ມີໄຟເນາະ. ແມ່ນ. Power bank ອັນເທື່ອໜຶ່ງນີ້ສາກໄດ້ ເຮົາສາກ power bank ເທື່ອໜຶ່ງນີ້ສາກໂທລະສັບເຮົາໄດ້ຫຼາຍເຕີບເດ້ພີ່ນ້ອງເນາະ ປະມານຫ້າເທື່ອ ເຮົາເຄີຍສັງເກດເບິ່ງນີ້ ຂະໜາດຂອງເຮົາສາກສອງເທື່ອ ແບັດຍັງບໍ່ເບິດຮອດເຄິ່ງມື້ນະ ເຮົາລອງສາກເບິ່ງນະ ກໍຊິໄດ້ຢູ່ມື້ລະເທື່ອໜຶ່ງຕໍ່ຫ້າເທື່ອ ຄັນວ່າມີ ເຮົາກໍຢາກຊື້ມາໃຫ້ຢູ່ ຄັນວ່າມີເງິນກະ ມັນກໍບໍ່ໄດ້ແພງປານໃດພີ່ນ້ອງເນາະ ກໍປະມານ 2-3 ແສນ ຄືວ່າ 500 ບາດນີ້ແຫຼະພີ່ນ້ອງເອີຍ. ນ້ອງໄປກິນເຂົ້າແລ້ວບໍ່? ກິນເຂົ້າຈີ່ ກິນເຂົ້າຈີ່ນິດໜຶ່ງ. ຈີ່ໜ້ອຍ. ອຸ່ນທ້ອງ ແມ່ນ ວ່າຊິອອກໄປຫາຕັດຜົມກ່ອນແຫຼະນີ້ກະ ອອກໄປຕັດຜົມ ຊິອອກໄປເຂົ້າຮ້ານໃຫ້ແມ່ຄືເກົ່າ. ເອີຍ. ມື້ວານນີ້ບໍ່ໄດ້ໄປນຳບ່າວນິວບໍ່? ບ່າວນິວໄປຫາສະພອນມື້ວານ. ແມ່ນ ບໍ່ໄດ້ໄປແຫຼະ ຄາເທພື້ນນະ ເພິ່ນຊວນຢູ່ວານ ຈຶ່ງຂີ່ລົດຈັກໄປ ໂອ້ ຂີ້ງໍ້ຢູ່ວ່າ ຄືວ່າເກັ່ງເຕີບເລີຍ ຂີ່ລົດຈັກໄປຮອດພຸ້ນ. ຂີ່ລົດຈັກແຮງດີນະ ມັນໄປໄວ. ລືມສັງເກດມື້ວານ ມື້ວານນີ້ອັນຕອກຫຼັກ ເອົາພ້າຕອກ ມື້ວານນີ້ ພໍດີພ້າຫຼຸດມື ພໍດີອັນສິວໜ້າແຂ້ງນີ້ແຫຼະ ເບິ່ງ ຂໍໂທດເດີພີ່ນ້ອງເດີ ນີ້ນະ ຖືກຕີນໜ້ອຍໜຶ່ງພີ່ນ້ອງເອີຍນີ້ ຕົກໃຈມື້ວານນີ້ ຈົນຕົກໃຈເຊັດວ່າ ແຂ້ງຂາດແທ້ໆວ່າ ເອົາພ້າບັກເຂົ້າໆ ລົງໄດ້ພ້າຫາ ພ້າບັກໃຫຍ່ໆ ບັກເຂົ້າໆ ໜຶ່ງ ເຮົາໄດ້ຈັບຕອກຫຼັກ ປອກ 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 ພົດ ບາດສຸດທ້າຍເພິ່ນວ່າຫຼຸດມື ເກືອບ ປາດໂທ້ ວ່າວານນີ້ ຈົນຕົກໃຈ ລູບເບິ່ງແຂ້ງຕົວເອງ ໂອ້ຍ ໄຄແນ່ວ່າ ປູນພົດໂອບຢູ່ເດ້ ແຂ້ງມື້ວານນີ້ຮະ ປູນເຕັມຢູ່ ຄືວ່າ ເອົ້າ ມັນຍັງເລືອດບໍ່ອອກບໍ່ວະ ຄືວ່າບໍ່ຖືກ ບັດໄປລ້າງນ້ຳອອກ ເຂົາວ່າ ໂອ້ຍ ໄຄແນ່ວະ ນີ້ດາດໜ້ອຍໜຶ່ງນະວານນີ້ ອໍ ຄັນຖືກຫາຢ້ານອັນ ມີຫຍິບຢູ່ວານນີ້ ຕົກໃຈດີໃດ໋ວານນີ້ ຄົງອັນຕອກຫຼັກອັນກັນໄມ້ແປ້ນຫັ້ນນະ ເອີ ຫຼຸດມືພີ່ນ້ອງເອີຍ ຫາກໍສັງເກດເຫັນນີ້ນະ ໄຄແຕ່ບໍ່ເຂົ້າ ດີແຕ່ວ່າບໍ່ເຂົ້າ ຊັ້ນແຫຼະເກືອບແລ້ວ. ເອົາ ສຳລັບພີ່ນ້ອງເນາະ ກໍເຂົ້າມາຢ້ຽມຢາມທາງລຸງອາດເພິ່ນ ຮອບເຊົ້າ ຈາກເມື່ອວານນີ້ບໍ່ໄດ້ເຂົ້າມາເນາະ ກະຊິໄດ້ອອກເມືອກ່ອນບັດນີ້ລຸງອາດເດ້ເນາະ. ດຽວອັນ ທາງເບິ່ງ ຄັນມື້ແລງບໍ່ມີວຽກກໍຊິເຂົ້າມາຢ້ຽມໃໝ່. ໂດຍ. ກິນຢູ່ບໍ່ແນວເຢັນໆນີ້ບໍ່? ກິນ ແຕ່ບໍ່ໄທແທ້. ແຊບຢູ່ບໍ່ ແຕ່ລ້ຽງມື້ລະຊະ ກິນເບິດຢູ່ບໍ່? ແຊບຢູ່. ແຊບຫຼາຍ ແຊບຫຼາຍ. ໂອເຄ ໂອເຄຊະເນາະ ໄປ ເອົາ ສະບາຍດີເດີລຸງອາດເດີ. ສະບາຍດີເດີ FC ພໍ່ພັດໄຊເດີ. ໂດຍ. ບຸນທຸກທ່ານ. ໄປພີ່ນ້ອງເນາະ ກໍຊິໄດ້ຂໍໂຕຈົບຄລິບກ່ອນ ອັນນີ້ພີ່ນ້ອງເອີຍເນາະ ກໍຍືດຍາວພໍສົມຄວນແລ້ວພີ່ນ້ອງເອີຍ ເນາະ ເຂົ້າມາກໍຍັງບໍ່ມີຫຍັງຄືບໜ້າພີ່ນ້ອງເອີຍເນາະ ກໍຍັງຄືເກົ່າພີ່ນ້ອງເອີຍ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາຮັບຊົມເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ແດ່ພີ່ນ້ອງເນາະ ຄົນລະໜຶ່ງໄລໜຶ່ງແຊ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.